ແບບວ່າຄັນບໍ່ມີເຮືອນຄົວ ແບບເຮົາຍ້າຍ ແບບເຮົາຂຶ້ນເຮືອນບໍ່ໄດ້ ເຂົາວ່າ. ອໍ ຕ້ອງມີເຮືອນຄົວ ມີແບບວ່າ ມີບ່ອນເຂົາເຮັດກິນ. ຄັນບອກບໍ່ເປັນ ເຂົາວ່າ ບໍ່ເປັນ. ແມ່ນ. ແນວໃດບັດນີ້ ແຕ່ຊິມ້າງກ່ອນ. ເອີ ຊິມ້າງ ມ້າງຕົວເກົ່າ. ໄມ້ອີ່ຫຍັງຄົບເບິດລະ? ໄມ້ອັນ ໄມ້ແປ້ນມີລະ ໄມ້ແປ້ນ ໄມ້ເສັ້ນອີ່ຫຍັງຄົບ. ເອີ ໄມ້ ຂາດອີ່ຫຍັງບໍ່ມີເອົາ? ມີແຕ່ສັງກະສີ. ສັງກະສີນີ້ກະບໍ່ມີບັນຫາ ສັງກະສີ ເພາະວ່າມີເງິນເຫຼືອນະ ບໍ່ເຈັບ 1,400,000 ຊື້ໄດ້ບໍ່? ໄດ້ສ່ຳນັ້ນ. ໄດ້ບໍ່? ໄມ້ເສັ້ນໄມ້ຫຍັງກະເຮັດເອງເບິດບັດນີ້. ໂດຍ. ກະໄດ້ຄືກັນ ເພາະວ່າມີເງິນເຫຼືອຢູ່ນ້ອງ. ຄິດວ່າຮ້ອຍແລ້ວ ຍັງບໍ່ທັນຮ້ອຍເນາະ. ໂດຍ. ຍັງຊິເຮັດເຮືອນຄົວອີກ ແຕ່ວ່າກະບໍ່ກ່ຽວກັບຜູ້ໃຫຍ່ແລ້ວບາດນີ້ ແຕ່ເງິນເຫຼືອນຳບ່າວເຈັບນີ້ແຫຼະ ຊິເອົາມາສົມທົບໃສ່ກັນ ໜ້າຈະພໍຢູ່ດອກ ຊື້ສັງກະສີ. ສວດພີ່ນ້ອງ ເປີດພາບມາ ຢູ່ທີ່ບ້ານໜອງຫານຄືເກົ່າ ສຳເລັດເສັດສິ້ນລຽບຮ້ອຍພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີເດີບ່າວເຈັບ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ. ຍິນດີຕ້ອນຮັບຊ່ອງບ່າວເຈັບຄືເກົ່າ. ໂດຍ ໂດຍ ໂດຍ. ເອົາ ມາບາດນີ້ເບິ່ງເຮືອນຊານພີ່ນ້ອງ ແຕ່ວ່າບ່າວເຈັບຊິບັນທຶກກ່ອນ ເຊັກໄມກ່ອນ ບໍ່ຮູ້ວ່າມັນຊິດັງຫຼືບໍ່. ອະນາໄມເບິດບາດນີ້. ໂດຍ ຍັງແຕ່ຕົວນີ້ ຍັງແຕ່ນີ້. ໂດຍ ຊິອະນາໄມ. ໂດຍ ໂດຍ. ແຕ່ວ່ານີ້ສະອາດເບິດແລ້ວພີ່ນ້ອງ. ເວລາຝົນຕົກເດ ນ້ຳມັນຊິບໍ່ຂັງບໍ່? ບໍ່. ບໍ່ຂັງເລີຍ? ບໍ່. ພໍດີຈັກໜ້ອຍບ່າວເຈັບຊິຖ່າຍໃຫ້ເບິ່ງແບບທຸກຊອກທຸກມຸມເລີຍພີ່ນ້ອງເອີຍ. ແຕ່ວ່າຊິຖ່າຍແບບໃກ້ໆເອົາ ຖ່າຍເຕັມຮູບແບບເລີຍພີ່ນ້ອງ. ແຕ່ວ່າທາງມຸມສູງນີ້ບ່າວເຈັບຖ່າຍບໍ່ໄດ້ພີ່ນ້ອງ. ນີ້ທາງນີ້ບັດນີ້ ງາມພີ່ນ້ອງເອີຍ ຄົບຊຸດ ບັນໄດບັນດອກ ອິດບລັອກເຫຼືອຫົກກ້ອນພີ່ນ້ອງ. ນີ້ມຸມນີ້ອີກພີ່ນ້ອງ. ຄັກຫຼາຍ. ສະບາຍດີເດີ. ສະບາຍດີ. ເຮັດຫຍັງນີ້? ບໍ່ ລຸງກໍ ອອກອັນກະຕ່າຕົວນີ້. ລຽບຮ້ອຍບັດນີ້ເຮືອນຊານ ມື້ໃດຊິຂຶ້ນເຮືອນບັດນີ້? ຈັ່ງວ່າຍັງບໍ່ທັນໄດ້ຮູ້ຈັກ ບໍ່ມີອັນນັ້ນເດ້ ເຮືອນຄົວຊິເຮັດ ຊິຕໍ່ເຮືອນຄົວ ຜູ້ໃຫຍ່ ຄົນຜູ້ໃຫຍ່ທາງບ້ານນີ້ເຂົາເວົ້າ. ເອົາໄມ້ໃຫ້ພໍ່ນະ. ແນວໃດ? ແບບວ່າຄັນບໍ່ມີເຮືອນຄົວ ແບບເຮົາຍ້າຍ ແບບເຮົາຂຶ້ນເຮືອນບໍ່ໄດ້ ເຂົາວ່າ. ອໍ. ຕ້ອງມີເຮືອນຄົວ ມີແບບວ່າ ມີບ່ອນເຂົາເຮັດກິນ. ຄັນບອກບໍ່ເປັນ ເຂົາວ່າ. ບໍ່ເປັນ. ແມ່ນ. ແນວໃດບັດນີ້ ແຕ່ຊິມ້າງກ່ອນ. ເອີ ຊິມ້າງ ມ້າງຕົວເກົ່າ. ໄມ້ອີ່ຫຍັງຄົບເບິດລະ? ໄມ້ອັນ ໄມ້ແປ້ນມີລະ ໄມ້ແປ້ນ. ໄມ້ເສັ້ນອີ່ຫຍັງຄົບ? ເອີ ໄມ້ ຂາດອີ່ຫຍັງບໍ່ມີເອົາ? ມີແຕ່ສັງກະສີ. ສັງກະສີນີ້ກະບໍ່ມີບັນຫາ ສັງກະສີ ເພາະວ່າມີເງິນເຫຼືອນະ ບໍ່ເຈັບ 1,400,000 ຊື້ໄດ້ບໍ່? ໄດ້ສ່ຳນັ້ນ. ໄດ້ບໍ່? ໄມ້ເສັ້ນໄມ້ຫຍັງກະເຮັດເອງເບິດບາດນີ້. ໂດຍ. ກະໄດ້ຄືກັນ ເພາະວ່າມີເງິນເຫຼືອຢູ່ນ້ອງ. ສະແດງວ່າຂຶ້ນບໍ່ໄດ້. ແມ່ນ. ເພາະວ່າບ່າວເຈັບກໍບໍ່ຮູ້ລາຍລະອຽດປານໃດ ຄ້າຍໆຄືກັນຫັ້ນແຫຼະ ມັນຕ້ອງເຮັດເຮືອນຄົວແດ່ ຄັນບໍ່ເຮັດມັນກໍນອນຢູ່ລຸ່ມຫັ້ນແຫຼະ ແມ່ນບໍ່? ໂດຍ. ນອນຢູ່ກ້ອງກະລາງ ບັດມ້າງໄດ້ຊິນອນໃສບັດນີ້? ນອນຢູ່ກ້ອງກະລາງເຮືອນນີ້ແຫຼະ. ຢູ່ເທິງ? ບໍ່ໄດ້. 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 ຄັນວ່າຂຶ້ນນອນກໍແບບວ່າເຮົາໄດ້ຂຶ້ນແຫຼະ. ໂດຍໆ. ຫາກບ່ອນເຮົາເຮັດກິນເຮືອນຄົວບໍ່ມີ. ໂດຍໆ. ມີແຕ່ວ່າມື້ໃດຊິມ້າງຊັ້ນ? ນັບແຕ່ມື້ຮືແຫຼະ ມື້ຮື ມື້ອື່ນຍັງຄາຫາວຽກ. ມື້ອື່ນວ່າຊິຂຸດໂຕນີ້ ຄັນຂຸດແລ້ວກໍຂຸດ ເຮົາຂຸດສ່ຳໃດສ່ຳໜຶ່ງໂຕນີ້ ສ່ຳໃດສ່ຳໜຶ່ງ. ຄືວ່າເຮັດທາງນີ້ ຄືບໍ່ເຮັດທາງດ້ານຫຼັງ? ຢູ່ນີ້ດິນ ຢູ່ຫັ້ນດິນໝົດພໍ່ເຖົ້າແມ່ເຖົ້າ. ມັນກໍບັງຫັ້ນແຫຼະ ມັນບໍ່ງາມແຫຼະ. ບັງກໍບໍ່ຈັກຊິເຮັດແນວໃດ. ນ້ອຍກໍແນວໃດຊິເຮັດ. ໂດຍ ແນວໃດກໍໄດ້ຊັ້ນ. ມື້ອື່ນບໍ່ໄດ້ມ້າງ ມື້ຮືມ້າງ. ມື້ຮືມ້າງ. ໂດຍ. ມ້າງແລ້ວກໍເລີ່ມເຮັດເລີຍບັດນີ້. ມື້ອື່ນຍັງຂຸດໂຕນີ້ ຂຸດແປງໂຕນີ້. ອໍ ສະແດງວ່າບໍ່ໄດ້ຂຶ້ນງ່າຍແຫຼະຊັ້ນ. ແຕ່ວ່າເຮັດນີ້ມື້ດຽວແລ້ວບໍ່ເຮືອນນີ້? ບໍ່ແລ້ວ. ຈັກມື້? ປະມານ ຄັນວ່າຫຼາຍຄົນ ປະມານວ່າສີ່ຫ້າຄົນ ປະມານວ່າສາມມື້ແລ້ວ. ພີ່ນ້ອງຫັ້ນແຫຼະ ອາໄສພີ່ນ້ອງຫັ້ນແຫຼະ. ພີ່ນ້ອງກໍເຂົ້າຄາວຽກຄືກັນ. ໃຜບັດນີ້ຊິເຮັດບັດນີ້? ລູກຫຼານຢູ່ເຮືອນຫັ້ນແຫຼະ ຊ່ອຍໆກັນ. ໂດຍ. ບ່າວຝົນ ທາງທີມງານເຮົາກໍຄືຮູ້ແຫຼະ ບ່າວຝົນລະບໍ່ວ່າງເດ້. ໂດຍ. ບໍ່ຕິດອກ ບໍ່ຕິ. ແມ່ນໆ ກາເຟລາວມື້ນີ້ກໍລາວອິວເບິດມື້ເດ້ ບໍ່ໄດ້ໄປໃສ. ສະແດງວ່າຊິເຮັດຢູ່ນີ້ເລີຍ. ໂດຍ. ໄມ້ ເພາະວ່າໄມ້ແປ້ນລາວເຫຼືອຫັ້ນນະ. ສະແດງວ່າບໍ່ໄດ້ລົບກວນຜູ້ໃຫຍ່ແລ້ວ ມີແຕ່ຊິຊື້ສັງກະສີເອົາ. ໂດຍ. ເນາະ. ມື້ອື່ນມື້ຮື ມື້ຮືວ່າກັນ. ໃຜຂຸດໂຕນັ້ນ? ນີ້ປັບດິນໂຕນີ້. ໂອ້ຍ ເບິ່ງນີ້ ຕອນເຊົ້າ ອ້າຍຂຸດບໍ່? ໂດຍ. ໂອ້ ເສຍດາຍເດ້ ໄປເຮັດເຮືອນຄົວທາງໜ້າອີກ ແຮງບໍ່ງາມອີກ. ບໍ່ງາມ ບໍ່ຈັກ ມັນບໍ່ງາມແລ້ວ ເພາະວ່າເຮົາເອົາໄມ້ເກົ່າມາເຮັດ. ເສຍດາຍເຮືອນຫັ້ນແຫຼະ ເຮັດບັກງາມໆ ໄປຕັນ. ຊິວ່າທາງໜ້າກໍບໍ່ແມ່ນອີກ ຊິວ່າບໍ່ແມ່ນທາງໜ້າ ອັນນີ້ແຫຼະ ທາງພີ່ນ້ອງ ທາງໄປ. ໂອ້ຍ ແນວໃດເດ້ ຊິເຮັດຈັກແມັດ? ເອົ້າ. 3 ແມັດ 3 ແມັດມົນທົນ. 3 ຄູນ 3 ແມັດ. ໂດຍ. ໄມ້ອັນນີ້ຕົວເກົ່າ ປູຕົວເກົ່າ ໄມ້ປູມີຢູ່ ຕາມເບິ່ງ. ໂດຍ. ແຕ່ວ່າໄມ້ແອ້ມກໍມີຢູ່ ມີ ເພາະວ່າເຮົາບໍ່ໄດ້ໃຊ້ເດ້. ໂດຍ. ຊ່ວງນັ້ນເຮົາວ່າຊິໃຊ້ແອ້ມບ່ອນນອນ ແຕ່ວ່າບໍ່ໄດ້ໃຊ້ນະ ເພາະວ່າເຮົາມີໄມ້ເຊື້ອລາມັນພໍ. ເຮັດແນວໃດກໍເຮັດ ນຳເຮົາກໍເງິນເຫຼືອລ້ານສີ່ ປົກກະຕິກໍບໍ່ເຄີຍເຫຼືອດອກນຳເຮົາ ເພາະວ່າເຮົາເອົາແບບວ່າເຮັດອີ່ຫຍັງ ເຮົາເອົາຕາມຈຳນວນຫັ້ນນະ ເຮົາບໍ່ໄດ້ເອົາເຫຼືອ. ແຕ່ວ່າມື້ນັ້ນນີ້ຈ່າຍເງິນໃຫ້ຄ່າຊ່າງ ແຕ່ວ່າມັນເຫຼືອນະ ແມ່ລາວໂອນເກີນວ່າຊັ້ນຊະ. ຄັນຊື້ໄດ້ກໍເຮັດເລີຍ ມື້ຮືເລີ່ມ. ໂດຍ. ມື້ອື່ນນີ້ຂຸດຕົວນີ້ ຂຸດແປງ ບັດແລ້ວຂຸດສ່ຳໃດສ່ຳໜຶ່ງນະ ພຽງສ່ຳໃດສ່ຳໜຶ່ງ. ຕີນເສົາກໍຫາກ້ອນຫີນນັ້ນແຫຼະ ເຮັດຕີນເສົາ ຕີນເສົາເຮືອນຄົວ. ນ້ອງຂ້ອງໃຈຕົວນີ້ນະ ເວລາຝົນມັນຕົກຫັ້ນນະ ນ້ຳບໍ່ຂັງບໍ່ຢູ່ນີ້? ບໍ່ຂັງ. 100% ເລີຍ. 100% ເຮັດອັນນັ້ນ ເຮັດຮ່ອງຂຸດມັນ ຮ່ອງລະບາຍມັນ ລະບາຍ. ໂອ້ ລົງ ສະແດງວ່ານີ້ນ້ຳມັນບໍ່ຂັງເລີຍ. ໂດຍ. ຄັນບໍ່ຂຸດຮ່ອງມັນຂັງ. ຕົວຢ່າງວ່າເຮົາຢາກເຮັດຕຽງອີ່ຫຍັງ ພວກອ້າຍຢາກເຮັດຕຽງອີ່ຫຍັງ ບໍ່ຄາບໍ່? ບໍ່ຄາ. ເຮັດຕຽງນັ່ງອີ່ຫຍັງໄດ້ບໍ່? ໄດ້. ກໍດີຄືກັນ ພໍໄດ້ພັກຜ່ອນກາງເວັນອີ່ຫຍັງ. ອໍ ເຮັດເຮືອນຄົວທາງດ້ານໜ້າ ແບບທາງນີ້ອ້າຍ ນີ້ນະ ທາງນີ້ນະ ໜ້ອຍໜຶ່ງ ທາງນີ້ ຕົວຢ່າງວ່າໜ້ອຍໜຶ່ງ ນີ້ ດິນຮອດໃສ ດິນນີ້ ດິນອ້າຍຮອດໃສ? ເອົາ ນີ້ ຕົວນີ້ບໍ່ແມ່ນບໍ່ນີ້? ບໍ່ ບໍ່ ນີ້ແຫຼະ ນີ້ ທາງນີ້ນີ້ ຮອດຫຼັກຕົວນັ້ນ. ໂອ້ ໂດຍ ນີ້ ໂດຍ. ໂອ້ ບໍ່ໄດ້ແລ້ວຊະ ບໍ່ໄດ້. ຄິດວ່າທາງນີ້ ທາງປະສັງກະສີໄດ້ນີ້ ໂອເຄ ບໍ່ໄດ້. ທາງນີ້ກໍບໍ່ແມ່ນ ບໍ່ແມ່ນ ນີ້ແຫຼະຫຼັກ ໝູ່ ພວກເຈົ້າຂອງດິນນະ ບໍ່ໃຫ້ມັນຂ້າມອັນຊົວສັງກະສີ ບໍ່ໃຫ້ຖືກ ເຂົາວ່າ. ອໍ ເຂົາບໍ່ມັກ. ເຂົາບໍ່ມັກນະ. ໂດຍ. ສຸດເຂົາຫັ້ນແຫຼະ ດິນເຂົາ. ໂດຍ ດິນເຂົາ ເຂົາບໍ່ມັກ. ຕົວຢ່າງວ່າເຮັດຢູ່ກ້ອງກະລາງບໍ່ໄດ້ບໍ່ ເຮືອນອັນນັ້ນ? ເຮືອນຄົວ. ແມ່ນ. ມັນເປື້ອນອີກ ຄວັນມັນສະ ມັນຂຶ້ນ ມັນແບບວ່າທາງນີ້ມັນເປື້ອນອີກ. ບໍ່ ມີວິທີ ມີວິທີແຖວບ້ານເຮົານີ້ ຊິຖ່າຍໃຫ້ເບິ່ງ. ມັນບໍ່ຂຶ້ນ ມັນມີທໍ່ນີ້ດູດມານີ້ ນີ້ຂຶ້ນເທິງ. ຄັນວ່າໄດ້ກໍບໍ່ຕິຄືກັນນະ. ຫາກແນວໃດຊິກະເຮັດ ຢູ່ເທິງບໍ່? ໂດຍ. ເອົາຢູ່ເທິງແລ້ວ ເອົາ ຈັກໜ້ອຍຊິໄປມ້າງຄວາມຄິດ. ຄັນວ່າຊິສູງຂອງກະລາງນີ້ແມ່ນ ອັນນີ້ຕ່ຳ. ຕ່ຳ ແຕ່ວ່າຢູ່ໄດ້. ຫາກຢູ່ໄດ້ ສົມມຸດວ່າເຮັດບ່ອນເຮັດກິນແບບເຮືອນຄົວຫັ້ນບໍ່ໄດ້. ມັນຕ່ຳ. ເພາະວ່າເຮົາຕ້ອງມ້ຽນຖ້ວຍມ້ຽນບ່ວງນະ. ໂດຍ. ມີແຕ່ພະຍາຍາມເຮັດຢູ່ເທິງນັ້ນແຫຼະ. ໂດຍ ນີ້ໄມ້ຊຸມນີ້ເດ້ ໄມ້ຢູ່ກ້ອງກະລາງກໍ ໄມ້ຊຸມນີ້ແຫຼະ. ກະວ່າພໍເລີຍ. ພໍ. ມີແຕ່ຊື້ສັງກະສີເອົາ. ໂດຍ. ໂອເຄ ໄດ້ຄືກັນ. ເລີ່ມແຕ່ມື້ ກັບໄມ້ກັບອັນໂຕເກົ່າຫັ້ນເດ້ ເຮືອນໂຕເກົ່າ. ເຮືອນເກົ່າ. ໂດຍ. ຍັງໃຊ້ໄດ້ຢູ່ ແຕ່ວ່າມັນ ຖາມວ່າງາມບໍ່ ມັນບໍ່ງາມ ແຕ່ວ່າໃຊ້ໄດ້ເນາະ. ໂດຍ. ເລີ່ມມື້ອື່ນຫັ້ນແຫຼະ. ໂດຍ. ມື້ອື່ນກໍປັບດິນ. ໂດຍ. ຄິດວ່າລອຍແຫຼະ ຍັງບໍ່ທັນລອຍເນາະ. ໂດຍ. ຍັງຊິເຮັດເຮືອນຄົວອີກ ແຕ່ວ່າກໍບໍ່ກ່ຽວກັບຜູ້ໃຫຍ່ແລ້ວບາດນີ້ ແຕ່ເງິນເຫຼືອນຳເບົາເຈັບນີ້ແຫຼະ ຊິເອົາມາສົມທົບໃສ່ກັນ ໜ້າຈະພໍຢູ່ດອກ ຊື້ສັງກະສີ. ບັດແອ້ມຊິເອົາຫຍັງແອ້ມ? ແອ້ມກໍໄມ້ແປ້ນນັ້ນແຫຼະ. ພໍບໍ່ໄມ້ແປ້ນ? ພໍ ໄມ້ແປ້ນ. ດີຄືກັນ ຄັນມັນພໍແລ້ວກໍດີ. ບໍ່ດີບ່ອນດຽວຫັ້ນແຫຼະ ມັນບໍ່ງາມ ມັນຊິໄປຕັນດ້ານໜ້າ. ໂດຍ. ເຮືອນງາມ ບັດເຮືອນຄົວບໍ່ເປັນຕາ. ມີແຕ່ເອົາເຄື່ອງໄມ້ເສັ້ນ ເຄື່ອງເຮືອນເກົ່າຫັ້ນແຫຼະ ໂຮມກັນ. ສະແດງວ່າມານອນເຮືອນກະຕູບແລ້ວມາເຮັດແຜ່ບັດຢູ່ນີ້ນີ້. ໂດຍ. ເອົາແຜ່ບັດແຫຼະກາງນີ້. ເອົານອນໄດ້ນະ ນອນທິດໜຶ່ງນີ້ ເພາະວ່າເຮົາເຮັດສາມມື້ແລ້ວເນາະ. ໂດຍ. ພີ່ນ້ອງ ສ່ວນໜ້ອຍແລ້ວຊິມີພີ່ນ້ອງ ຊ່ວງນີ້ນີ້ ໃຜກໍຄາເບິດ. ເຂົາເກັບກາແຟກ່ຽວເຂົ້າ ແບບວ່າຜູ້ຄັນກ່ຽວເຂົ້າຫັ້ນ ແບບວ່າເຂົາຊ່ອຍບໍ່ເປັນ ຄັນບໍ່ແລ້ວເຂົ້າ ເຂົາຊ່ອຍບໍ່ເປັນ. ແມ່ນໆ ມີແຕ່ຄະລຳທາງບ້ານເຮົາເນາະ ຄະລຳ ອີຫຍັງກໍຄະລຳ ໝູ່ຊິຊ່ອຍກໍຊ່ອຍບໍ່ໄດ້. ເວລາຮູດເຂົ້າຮູດນ້ຳ ກ່ຽວເຂົ້າກ່ຽວນ້ຳບໍ່ໄດ້ ເຂົາຊ່ອຍ. ໂອ້ ທາງນີ້ກໍໄດ້ ອອກກ່ອນ ຜູ້ໜຶ່ງອອກກ່ອນ. ໂຕ ຕະກັງແຫກະອູຈາມີເປຕາ. ໄປ ໄປ ແຮງໆ ນ້ອງຫານ ເບິດບໍ່ແຮງສ່ຳນັ້ນ? ບໍ່ ໄປ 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 ອ້າຍຈັດການ ເບິ່ງ ຊິບໍ່ລະ ເອົາໄມ້ໃຫ້ນ້ອງຫານຊະ. ເຮັດໆ ບາດນີ້ ເຮົາຊິແບບຖ່າຍໃຫ້ FC ໄດ້ເບິ່ງເຮືອນນີ້ ທຸກຊອກທຸກມຸມເລີຍ. ນີ້ທາງດ້ານຫຼັງ ໄປນ້ອງຫານ. ນີ້ ທາງນີ້ໄປ ຂຶ້ນເທິງບາດນີ້ ຂຶ້ນເທິງເຮືອນນ້ອງຫານ. យើងក៏ចាំ. ລັອກບໍ່? ລັອກໄວ້ວ່າ ບໍ່ທັນມີເຄື່ອງຂອງຫຍັງລັອກເລີຍ ຢ້ານໂຈນເຂົ້າ. ໂອ້ຍເນາະ ໂຈນໃດເດ້ຊິມາເຂົ້າກາງເວັນນີ້. ປ້າ ບັນໄດ ປັບ ປັບ ປັບ. ຕິງ ໄປ ເຂົ້າ ຮຽບຮ້ອຍ ອ້າຍເພິ່ນເຮັດ ມືດຕຶບ ໄຂ່ບໍ່? ໄຂ່ຂອງອຽງ ຮຽບຮ້ອຍເບິດນະ. ໄປ ຈະພາກັນເມືອແລ້ວພີ່ນ້ອງເອີຍ. ໄຂຕົວນີ້ອີກບາດນີ້. ໄຂເປັນຢູ່ບໍ່? ໄປ ເຂົ້າ ເຂົ້າເປີດປ່ອງອຽງມັນ. ສີບໍ່ທັນທາພີ່ນ້ອງ. ມັນຄືອີ່ຫຍັງນີ້? ເຄື່ອງມ້ຽນ. ເຮັດເອງບໍ່? ໂດຍ. ໂອ້ ພໍ່ນ້ອງຮານຈັດການນະ. ຕົວນີ້ກໍເຮັດເອງ? ໂດຍ. ຊິເຮັດຫຍັງແບບນີ້? ໂອ້ ສະບາຍຕັງຜາກພີ່ນ້ອງນະ ນີ້ ສະບາຍຕັງ ຕັງຂາຍວ່າຊັ້ນຊະ. ຕົວນີ້ອີ່ຫຍັງ? ນ້ຳມັນ. ນ້ຳມັນລົດຈັກບໍ່? ບໍ່ຮູ້. ຂອງໃຜ? ວ່າຊິຖາມບ່າວເຈັບ. ເອົ້າ ຖາມເຮົາ ເຮົາກໍບໍ່ຮູ້ນະ ບໍ່ໄດ້ຖືມາ. ໂອ້ ນ້ຳມັນ ແຕ່ມື້ນັ້ນແຫຼະ ດົນເດ້. ນ້ຳມັນເຮົານີ້ແຫຼະ ນ້ຳມັນໄອ້ວົງ ປະກ່ອນຢູ່ນີ້ ລືມເປັນເດືອນແລ້ວ ປະກໍຕາຍວົງ. ມື້ອື່ນ ຄັນວ່າງ ບ່າວເຈັບຊິມາທາສີໃຫ້ມັນແລ້ວເລີຍຊະ ບ້ານນ້ອງຮານ. ບໍ່ໄດ້ຊື້ຟອຍຊ້ຳ ຊື້ແຕ່ສີກັບບ່າວຝົນ. ໂອ້ ບັດມາຮອດນີ້ຈຶ່ງຄິດພໍ້ພີ່ນ້ອງເອີຍ. ເບິດນີ້ ຖ່າຍໃຫ້ເບິດເດີພີ່ນ້ອງເອີຍ ທຸກຊອກທຸກມຸມ. ຄັກລະ ຄັກລະ. ເຊົານີ້ນະ ຂອງໃຈ. ສະບາຍດີ. ມາ ນ້ອງຮານ ອອກມາ. ໂອ້ ປຸກເອັມຮ້ອຍ ໄວ້ໃຫ້ຊ່າງເພິ່ນກິນ. ໄດ້ທາສີແລ້ວນີ້ ປະຕູອີ່ຫຍັງນີ້ ວົງກົບ ທາສີວົງກົບ ທາສີປະຕູປ່ອງອ່ຽງ ນີ້ທາເບິດ. ຄັນສີເຫຼືອເຮົາກໍທາເສົາບໍ່. ອໍ ປາ ຕົວນີ້ພໍ່ນ້ອງຮານເຮັດເອງ. ແຕ່ງອີກນະ ຈະເຮັດເພີ່ມ. ທາສີກໍງາມແລ້ວແຫຼະນີ້ພີ່ນ້ອງເອີຍ. ບັນໄດນີ້ງາມພີ່ນ້ອງເອີຍ. ງາມກວ່ານ້ອງສາລີໄດ້ ງາມກວ່ານ້ອງສາລີນ້ອງເດີມນະ. ຄິດວ່າຊິຂຶ້ນ ສຸດທ້າຍບໍ່ໄດ້ຂຶ້ນຈ້ອຍພີ່ນ້ອງເອີຍ. ຍັງຊິເຮັດເຮືອນຄົວຢູ່ພີ່ນ້ອງ ແຕ່ວ່າບ່າວເຈັບກໍມີຢູ່ເງິນເຫຼືອ 1,400,000 ພີ່ນ້ອງ. ເງິນບາດກໍຕົກຢູ່ 2,000 ປາຍນີ້ແຫຼະ ໜ້າຈະພໍຊື້ຢູ່. ໄປ ລົງບາດນີ້ ມື້ອື່ນທາສີ ຄັນອ້າຍວ່າງອ້າຍຊິມາທາເດີ. ໂດຍ. ຮຽບຮ້ອຍ. ທາງນີ້ກໍພໍ່ນ້ອງຮານວ່າຊິຂຸດສຳລອງນ້ຳນີ້ ນີ້ໄປພຸ້ນຂຸດ. ຕອນນີ້ກໍປັບ ກຳລັງປັບ ບໍ່ພັກບໍ່ເຊົາພີ່ນ້ອງ. ໃຜເອົານ້ຳໃໝ່ນີ້? ນ້ອງ. ນ້ອງຮານບໍ່? ໂດຍ. ຈຸເອື້ອຍໄປໃສ ຈຸເອື້ອຍ? ໄປຮັບຈ້າງ. ສະແດງວ່າມື້ນີ້ບໍ່ທັນສະຫຼຸບ. ບ່າວເຈັບວ່າຊິມາສະຫຼຸບເງິນນີ້ແຫຼະ ທັງໝົດທັງມວນນີ້ ແບບສ້າງບ້ານນີ້ເບິດເທົ່າໃດເທົ່າໃດ ແຕ່ວ່າເຮືອນຄົວບໍ່ທັນແລ້ວ ສະຫຼຸບນຳຫຼັງຊັ້ນຊະ. ມື້ທີ່ເຮົາຂຶ້ນ ເຮົາຊິມາສະຫຼຸບ ພີ່ນ້ອງເອີຍ ແບບຖ້າມີຜູ້ໃຫຍ່ຫຍັງຫັ້ນນະ ຢາກຮູ້ຫຍັງ ເຮົາຊິມາສະຫຼຸບ. ບັດແລ້ວເຮືອນຄົວພຸ້ນລະ. ຊິປັບໃຫ້ມັນພຽງແບບນີ້ບໍ່ອ້າຍ? ນີ້ ບໍ່ ປັບສ່ຳໃດສ່ຳໜຶ່ງ ພໍແຕ່ເຮົາຕັ້ງໄດ້. ອໍ ຕົວນີ້ມັນພຽງວ່າຊັ້ນ. ຕົວນີ້ກໍປັບໃຫ້ມັນພຽງສ່ຳອັນນີ້ແຫຼະ ສ່ຳນີ້. ແມ່ນ ແລ້ວກະຕອນແລງອິວກາເຟ ທີ່ອ້າຍບ່າວຝົນ ຕອນແລງ. ມື້ນີ້ບໍ່ໄດ້ໄປຊ່ອຍບ່າວຝົນຊ້ຳ ແຕ່ວ່ານັດກັນມານີ້ແຫຼະກັບບ່າວຝົນ ກໍເພິ່ນຂີ່ລົດໃຫຍ່ ເຮົາຂີ່ລົດຈັກ ແຕ່ວ່າບໍ່ທັນມາຮອດເທື່ອ. ບ່າວຝົນກໍມາບໍ່? ມາ ນັດກັນໄດ້ມານຳກັນ ແຕ່ວ່າບໍ່ເຫັນ ລາວຂີ່ລົດໃຫຍ່ ບໍ່ຮອດຈັກເທື່ອ. ບໍ່ໄດ້ຊ່ອຍແລ້ວອ້າຍເອີຍ ເຈັບແຂນແຮງມື້ວານນີ້. ມື້ວານບໍ່ເຈັບ ແຕ່ວ່າມາເຈັບມື້ນີ້ ຄົນບໍ່ເຄີຍເຮັດວຽກ. ບໍ່ເລ່ນມາກໍ ຈົກມີແຕ່ອັນດຽວ ໂອ້ ບໍ່ແລ້ວງ່າຍລະ. ຈຸເອື້ອຍໄປຮັບຈ້າງບໍ່? ໂດຍ. ດີຂຶ້ນ. ໄປແລ້ວບໍ່ມີເງິນ ວ່າຊິຂຶ້ນເຮືອນ ບໍ່ມີເງິນ. ຄິດວ່ານີ້ ບ່າວເຈັບຄິດວ່າຊິເອົາເງິນນີ້ ເວລາບັດຂຶ້ນເຮືອນ ຊື້ແນວກິນແນວຢາກຫັ້ນນະ. ໂດຍ. ບັດສຸດທ້າຍແລ້ວບໍ່ມີສັງກະສີ ກໍເອົາເງິນນີ້ໄປຊື້ສັງກະສີເອົາ. ໂຕຂຶ້ນເຮືອນຂຶ້ນຊານນີ້ ໃຫ້ຈຸເອື້ອຍໄປຮັບຈ້າງກໍໄດ້ຊັ້ນ ປ່ຽນກັນ. ຖ່າຍຄລິບສາລີມື້ວານນີ້ ຖືກດ່າເຕັມ. ເຮົາກໍບໍ່ໄດ້ເຈດຕະນາຖ່າຍນະ ມາເຈີນ້ອງກໍຖ່າຍ ກໍບໍ່ເປັນຫຍັງດອກ. ຈົກມີແຕ່ອັນດຽວຫວາ? ມີອັນດຽວ ໝົດ ໄອ້ພໍ່ ແນວໃດ? ມີສອງ ຫັກສົ່ງຄືນແລ້ວຍັງອັນໜຶ່ງ. ມີລົງກໍໂຫຍເຈົ້າບໍ່ ມັນຕົກບໍ່ຫຼາຍຫວາ? ໄປປູກບໍ່? ບໍ່ຫຼາຍ ມອງກໍ ເຮົາກໍຍັງບໍ່ໄດ້ດອກ. ບໍ່ໄດ້ແລ້ວ. ອິນໂດນະ ໂຫລາ. 3 ຄູນ 3 ແມັດ ດີຄືກັນ ຄັນມັນພໍກໍໄດ້. ກູຕາເຫັນ ບໍ່ມີໄຟຊອຍນະ ເຮັດເອງ. ທີມງານເຮົາທັນ ເຮົາກໍຊິຊອຍຢູ່ ແຕ່ວ່າເຮົານີ້ ບ່າວເຈັບນີ້ວ່າງຢູ່ ບ່າວເຈັບ ແຕ່ວ່າເຮັດຫຍັງບໍ່ເປັນດອກ. ຈັບຊອຍນີ້ໄດ້ຢູ່ ພີ່ນ້ອງ. ສະບາຍດີແມ່ເຖົ້າ. ອໍ ເຮືອນຄົວນີ້ບໍ່ວັດກໍໄດ້ ປະມານເອົາ ຮູ້ສຶກວ່າມັນທ່ຽງ ມັນກໍທ່ຽງລະ. ເຮັດຊົ່ວຄາວຊື່ນະ ບັດມີເງິນມີຄຳພຸ້ນລະ ຈັ່ງວ່າກັນ. ທາງຮີດເຮົາມັນບໍ່ໄດ້ ທີ່ຈິງນະບໍ່ໄດ້ແລ້ວ ມັນນັ້ນນະ ແຕ່ວ່າເຮົາ ເລີຍຊະ ຮອດໃສ? ອໍ ໄຕກະເຕັກ ໃຊ້ກຳລັງນ້ອງຮານ. ມັນມາ ມັນນະ. ຈົກອັນນີ້ບໍ່ຢາກເຂົ້າ ອັນນີ້ຈົກເສຍຫຍ້າ ບໍ່ແມ່ນຈົກຂຸດດິນ. ມື້ນີ້ມາຄ່ຳ ມື້ອື່ນຊິພະຍາຍາມມາແຕ່ເຊົ້າພຸ້ນລະ 8 ໂມງ ຊ່ອຍກັນ. ນີ້ 4 ໂມງແລ້ວພີ່ນ້ອງ 3 ໂມງ. ອາກາດໂຄດໜາວ ມາທົ່ງຫວາຍບໍ່ໜາວປານໃດ. ແມ່ນ. ຢູ່ບ້ານເຮົາ ໂອ້ຍ ພໍ່ແມ່ເອີຍ ຈົນບໍ່ຢາກລຸກຈາກບ່ອນນອນພີ່ນ້ອງ ຕອນເຊົ້າອີ່ຫຍັງກະ. ໃຊ້ກຳລັງ. ທາງນີ້ເດ້ ບໍ່ຂຸດບໍ່ອ້າຍ? ບໍ່ ດິນເຂົາ. ເອີ ດິນເຂົາ. ອ້າວ ເພື່ອເຮົາເຮັດອັນນັ້ນ ຊົວສັງກະສີກະສ່ຳນີ້. ໂອ້ ບໍ່ໃຫ້ມັນອັນນັ້ນອອກບໍ່? ໂດຍ. ໂດຍ ໂດຍ ໂດຍ. ມັນຈະອຳໃຫ້ມັນອຸດເຕີ. ມື້ອື່ນໃຫ້ຈຸເອື້ອຍຢູ່ກໍໄດ້ ຊ່ອຍກັນ. ຍິນບໍ່ນ້ອງຮານ? ໂດຍ. ໄປຊ່ອຍກັນໃຫ້ມັນແລ້ວໄວ. ອະນາໄມລຽບຮ້ອຍເບິດ ສະອາດສະອ້າງ ງາມຕາບາດນີ້. ບໍ່ໄດ້ບອກ ບໍ່ໄດ້ສອນ ແຕ່ວ່າໝູ່ເຮັດເບິດ ແຕ່ນ້ອງຮານເຮັດແຫຼະ ມາທາງນີ້ກໍແລ້ວເບິດແຫຼະ. ມື່ອຍແລ້ວບໍ່ ທາງນັ້ນກະ ພັກຜ່ອນ ເມື່ອຍກະ ມື້ອື່ນ ມື້ອື່ນກະຊິມາຊ່ອຍນຳກັນນີ້ແຫຼະ. ມື້ອື່ນຂຸດຕໍ່ກໍໄດ້ ພັກຜ່ອນກໍໄດ້ ເມື່ອຍແລ້ວ. ຫາຈົກ ອັນນີ້ບໍ່ແມ່ນຈົກແລ້ວນີ້ ບໍ່ແມ່ນຈົກຂຸດດິນ ຈົກເສຍຫຍ້າ. ເຮືອນພໍ່ເຖົ້າ ພໍ່ເຖົ້າກໍບໍ່ຢູ່ເລີຍພີ່ນ້ອງເອີຍ ໄປທຳງານວ່າຊັ້ນ. ຕ່າງກັນເລີຍກັບເຮືອນພໍ່ເຖົ້ານີ້ ສະອາດ ສະອາດສະອ້າງ ມີຕຽງນີ້ສະບາຍ ເຂົ້າໄປນອນດ້ານລ່າງ ພັກຜ່ອນ. ໂອເຄ ພໍ່ແມ່ພີ່ນ້ອງເນາະ ປະມານນີ້ ວ່າຊິມາສະຫຼຸບລາຍຈ່າຍທັງໝົດ ການເຮັດບ້ານໃຫ້ນ້ອງຮານ ແຕ່ວ່າບໍ່ໄດ້ສະຫຼຸບຊ້ຳ ເພາະວ່າເຮົາຕ້ອງເຮັດຕໍ່ອີກ ເຮັດເຮືອນຄົວໃຫ້ມັນແລ້ວກ່ອນພີ່ນ້ອງເອີຍ ຈັ່ງມາສະຫຼຸບອີກເທື່ອໜຶ່ງເນາະ ເພາະວ່າເຮົາຊິໄດ້ຊື້ສັງກະສີ ປະມານນີ້ພໍ່ແມ່ພີ່ນ້ອງເນາະ. ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນມື້ອື່ນພີ່ນ້ອງເອີຍ. ມື້ນີ້ກະຊິຈົບພຽງເທົ່ານີ້ ຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈໃຫ້ພີ່ນ້ອງເອີຍ. ບາຍບາຍເດີ ບາຍ.